ໂຕນີ້ຊິຈະມາສາທິດໂຕນີ້ໃຫ້ເບິ່ງເນາະ. ແມ່ນໃຜທີ່ເຄີຍເຮັດ ຖ້າບໍ່ແມ່ນດັ່ງທີ່ຊິສາທິດກໍບອກໄດ້ເນາະ ເພາະວ່າຊິບໍ່ແມ່ນຕົ້ນສະບັບເດີ. ເພາະວ່າມັນມີຫຼາຍວິທີທີ່ຈະເຮັດເນາະ. ກະໂປງຫັ້ນບໍ່ສອນແລ້ວເນາະ ເພາະວ່າໄດ້ສອນໄປລະ. ແມ່ນໃຜຢາກເບິ່ງກະໂປງໂຕນີ້ກໍໄປເບິ່ງ ໜ້າຈະແມ່ນຄອດຈັບກີບວ່າເນາະ ກະໂປງໂຕນີ້. ກໍຖ້າຈະເບິ່ງດີໆ ມັນກໍຈະສັງເກດຍາກໜ້ອຍໜຶ່ງເນາະ. ຄືໂຕນີ້ມັນເປັນພຽງຂໍ້ມູນ ອັນນີ້ເຮັດແຕ່ທາງໜ້າເດີ. ຂໍ້ມູນເຈົ້າຈະເລິກສ່ຳໃດກໍເລິກໄປເນາະ ແລ້ວກໍໂຕນີ້ເຈົ້າຊິເປີດສ່ຳໃດກໍເປີດໄປເນາະ. ແລ້ວຊ່ວງນີ້ເຮົາມີການປິດຄໍ ອັນນີ້ເຮົາປິດຄໍເດີ ປິດຂໍ້ມູນເດີ. ເຫັນດີບໍ່? ເປັນວຸ່ນວຸ່ນວາຍຈັ່ງໃດສຸມເຈົ້າເອີຍ. ອັນນີ້ເຮົາປິດຄໍ ຫຼັງຈາກທີ່ເຮົາແຕ້ມດ້ວຍຂໍ້ມູນ ເຮົາປິດຄໍເນາະ. ແລ້ວກໍຖ້າມັນເປັນຜ້າມຸ້ງນະ ກິນໄລ່ເຂົ້າໜ້ອຍໜຶ່ງ ກິນຫົວລາຍນີ້ເນາະ. ແມ່ນໃຜລຳບາກຫຼາຍ ຫຼືວ່າເຄີຍເຮັດລະ ອັນວົງແຂນໂຕນີ້ບໍ່ລຽບ ກໍກິນມັນໄດ້ເນາະ. ກິນໂຕນີ້ໄປເລີຍຈັກໜຶ່ງກະບຽດ ຊື່ຕັດຖິ້ມໄປເລີຍ ເພາະມັນເປັນຜ້າມຸ້ງ ມັນຈະມີຄວາມຍືດຢູ່ລະເນາະ. ເຮົາຈະຕັດຖິ້ມຈັ່ງຊີ້ກໍໄດ້ ຫຼືວ່າເຮົາເຄີຍເຮັດຫົວໄລ່ຢູ່ບ່ອນເກົ່າ ບໍ່ໄດ້ມີບັນຫາຫຍັງກໍເອົາສ່ຳເກົ່າເດີ. ຕ້ອງຟັງສີມືຕົວເອງເດີ. ອັນນີ້ເປັນຂໍ້ມູນເນາະ. ແລ້ວໂຕນີ້ເປັນບ່ອນກາງຫົວຈອກ ກາງຫົວໃຈເດີ. ໃຫ້ຟັງຊິອະທິບາຍເດີ. ແລ້ວເວລານີ້ຖ້າເຈົ້າເປັນຊຸດມາແຕ່ຂີ້ແຮ້ ເຈົ້າກໍຍ້າຍລາຍ ຫຼືວ່າເບິ່ງຄວາມເໝາະສົມ. ຖ້າມັນງາມແລ້ວບໍ່ຕ້ອງຍ້າຍເນາະ. ສຸດທ້າຍ ທ້າຍສຸດ ໃຫ້ເຈົ້າຕັດຕອນນີ້ໄປວາງຜ້າມຸ້ງເນາະ. ແລ້ວກໍລະບາຍໂຕນີ້ນະ ສຳລັບລະບາຍໂຕນີ້ ລະບາຍໂຕນີ້ເດີ ມັນມີ ເຮົາເບິ່ງຈັ່ງຊີ້ເນາະ ເຮົາເບິ່ງໄປແລ້ວບໍ່ເຫັນຫຍິບຕໍ່ບ່ອນນີ້ ຫຼືວ່າຜູ້ໃດເຮັດຍາກຫຼາຍ ໝູ່ເພື່ອນສາມາດແຕ້ມເປັນລະບາຍໂຕໜຶ່ງຢູ່ນີ້. ມັນມີສອງວິທີໃຫ້ເລືອກເດີ ເບິ່ງດີໆເດີ. ເຈົ້າສາມາດຢູ່ບ່ອນນີ້ນະ ເຈົ້າຢາກໃຫ້ມັນຕ່ຳຈາກໂຕນີ້ລົງມາຈາກເທົ່າໃດ ເຈົ້າສາມາດແຕ້ມລະບາຍໂຕນີ້. ອັນນີ້ແມ່ນວິທີທີໜຶ່ງເດີ. ວິທີນີ້ງ່າຍ ໂຄດງ່າຍ ຂອງໂຄດງ່າຍເລີຍ. ເຈົ້າແຕ້ມລະບາຍໂຕນີ້ ແລ້ວໃຫ້ເຈົ້າກັອບປີ້ໂຕນີ້. ອັນນີ້ເປັນວິທີທີໜຶ່ງເນາະ. ຫຼືວ່າລຳບາກໃຈຫຼາຍ ບໍ່ຈຳເປັນ ລຳບາກໃຈຫຼາຍ ໂຕນີ້ບໍ່ຈຳເປັນມານີ້ ໂຕນີ້ມີເທົ່າໃດນະ ເຮັດເປັນຊື່ມາໂລດ ຊື່ມາຫາໂຕນີ້ໂລດ. ໂຕນີ້ມັນຈະຕົກໃສກະຢ່າເນາະ ເພາະຢູ່ນີ້ເບິ່ງແລ້ວເຂົາຈະທົບເອົາເນາະ. ຈະທົບຈະຫຍິບອີ່ຫຍັງກໍສຸດແລ້ວແຕ່ ເພາະມັນກໍເຫັນບໍ່ແຈ້ງເນາະ ມັນເຫັນບໍ່ແຈ້ງ. ແລ້ວກໍຊີກໍບໍ່ແມ່ນຕົ້ນສະບັບ ຄັນຊັ້ນຊີມີແຕ່ສາທິດໃຫ້ ຜູ້ໃດຄິດວ່າວິທີໃດງ່າຍສຳລັບຕົວເອງລະເຮັດໂລດ. ວິທີໜຶ່ງແມ່ນເຈົ້າແຕ້ມ ເຈົ້າສາມາດແຕ້ມໂຕນີ້ໃຫຍ່ສ່ຳໃດນະ ໝາຍຄວາມວ່າໃຫຍ່ສ່ຳໃດມາລະຊື່ ໂຕນີ້ຈະໄດ້ຂີ້ແຮ້ໄດ້ຫຍັງລະວ່າກັນໄປ ຫຼືວ່າເຈົ້າ ອ້າວ ໄດ້ເຮັດມາລະ ຢາກໄດ້ຂີ້ແຮ້ໄປນຳ ໂຄ້ງຈັ່ງຊີ້ໄປກໍໄດ້ເນາະ. ແລ້ວໃຫ້ເຈົ້າກັອບປີ້ ກັອບປີ້ລະບາຍໂຕນີ້ເນາະ. ອັນນີ້ເປັນວິທີໜຶ່ງເດີ ໃຫ້ກັອບປີ້ລະບາຍໂຕນີ້ໄວ້. ແລ້ວສຸດທ້າຍ ທ້າຍສຸດ ອັນນີ້ແມ່ນກໍລະນີໂຄ້ງ ເຈົ້າຕ້ອງໄປຕັດສອງແຜ່ນ ແລ້ວກໍຫຍິບ ແລ້ວກໍປີ້ນມາ. ແຕ່ກໍລະນີເຈົ້າຊື່ ຕົວຢ່າງເຮົາຊື່ຈັ່ງຊີ້ ເວລາທີ່ເຈົ້າໄປຕັດແພ ອັນນີ້ເປັນຜ້າມຸ້ງ ຕົວຢ່າງເປັນຜ້າມຸ້ງ ເຈົ້າພັບເປັນທົບຈັ່ງຊີ້ ແລ້ວກໍໄປວາງຜ້າມຸ້ງໄດ້ເລີຍ. ຕົວຢ່າງເຮົາພັບຜ້າມຸ້ງເນາະ ວາງເລີຍ ວາງຈັ່ງຊີ້ເລີຍ ເຫັນບໍ່? ວາງຈັ່ງຊີ້ໄປເລີຍ ຍ້າຍທໍ່ກັນໄປເລີຍ. ແລ້ວກະໄດ້ວົງແຂນ ຮອບວົງແຂນນີ້ເຮົາຕ້ອງໄດ້ເນາະ. ແລ້ວສະຫຼຸບວ່າເຮົາເຮັດຈັ່ງຊີ້ ມັນຕ້ອງໄດ້ເຕັມແຜ່ນແມ່ນບໍ່? ຕ້ອງໄດ້ອີກຂ້າງໜຶ່ງປະມານນີ້. ສະຫຼຸບລະບ່ອນນີ້ກໍຈະພັບເປັນທົບ. ອັນນີ້ເປັນວິທີທີໜຶ່ງເດີ ເຮົາຈະຕັດບ່ອນນີ້. ອັນນີ້ຊິສາທິດໃຫ້ເນາະ ສາທິດໃຫ້ວ່າອັນນີ້ເປັນລະບາຍ. ແລ້ວກ່ອນທີ່ເຈົ້າຫຍິບໂຕນີ້ໄດ້ໝົດ ເຈົ້າກໍເອົາໂຕນີ້ມາແປະກັບມັນກ່ອນ. ອັນນີ້ຍັງເປັນວິທີທີໜຶ່ງຢູ່ເນາະ ແປະໂຕນີ້ກ່ອນ ແລ້ວເຈົ້າກໍໄປຕັດໂຕນີ້ເປັນຜ້າມຸ້ງມາ. ແລ້ວກໍເຈົ້າກໍເຂົ້າສາບ ເຈົ້າມີສາບ ສາບທີ່ຈະໃສ່ນວມແລ້ວເນາະ ເຈົ້າກໍຈະຫຍິບໂຕໜຶ່ງຄືກັບໂຕນີ້ເລີຍ ແຕ່ວ່າຮອດແຕ່ຕີນນົມ ແລ້ວກໍເອົາມະນາວໃສ່ນຳກັນກ່ອນ. ແລ້ວກໍພ້ອມດ້ວຍໃສ່ລະບາຍໂຕນີ້ໝົດເນາະ. ແລ້ວເຈົ້າຄ່ອຍເອົາໂຕນີ້ມາຫຍິບ ແລ້ວກໍປີ້ນຈັ່ງຊີ້ໄປ. ແລ້ວເຈົ້າກໍແຖວນີ້ເຮົາກໍຈະໄດ້ຜ້າມຸ້ງແບບເປັນທົບ. ເຈົ້າຊິໃຊ້ຜ້າມຸ້ງ ຜ້າໄໝ ຜ້າຫຍັງກໍຢ່າເຈົ້າເນາະ, ຂ້ອຍບໍ່ໄດ້ແຄກັບເຈົ້າ. ແພ້ໃຜແພ້ມັນ ເຮັດໃຜເຮັດມັນເນາະ. ເຮັດຈັ່ງຊີ້ ແລ້ວສະຫຼຸບຈົບຂ່າວສຳລັບຜືນນີ້. ແລ້ວເຈົ້າກໍມີບ່ອນນີ້ ແຕ່ບ່ອນນີ້ຈະເປັນທົບ. ແຕ່ວ່າກໍລະນີທີ່ເຈົ້າຈະເອົາເສັ້ນໂຕນີ້ ເສັ້ນທີ່ຕາມຈາກບ່ອນນີ້ ໂຕນີ້ບໍ່ແມ່ນເສັ້ນຊື່ມາລະ. ເວລາຕັດເນາະ ມັນຊິໂຄ້ງເຄ້ງ ມັນຊິໂຄ້ງຊິເຄ້ງ ເຈົ້າຈະເຮັດທ່ານີ້ກໍໄດ້. ຕົວຢ່າງເຮົາມີແພໄໝ ອັນນີ້ຊັ້ນໜຶ່ງ ເຮົາຕັດຊັ້ນໜຶ່ງຫັ້ນ ເອົາຊັ້ນນີ້ນະ ເປັນ ດຽວນີ້ກູກໍເວົ້າບໍ່ອອກໄວ້ເຈົ້າເອີຍ ເປັນຜ້າມຸ້ງເນາະ ເປັນຜ້າມຸ້ງ ແລ້ວຊັ້ນໜຶ່ງຫັ້ນເປັນແພໄໝ ໝາຍຄວາມວ່າເປັນແພໄໝ ແລ້ວເຈົ້າກໍມາຫຍິບປີ້ນໃສ່ກັນ ແລ້ວຊັ້ນໃນຫັ້ນເປັນແພໄໝ ທາງເທິງເປັນແພມຸ້ງເນາະ ແລ້ວເຈົ້າຄ່ອຍໄປເຂົ້າຄືກັບໂຕນີ້ອີກລອບໜຶ່ງ ໄປເຂົ້າກັບຄືໂຕນີ້ ແລ້ວເຈົ້າຄ່ອຍມາໃສ່ໂຕນີ້. ແລ້ວຂ້າງນີ້ເຈົ້າກໍເນົາກັບຂີ້ແຮ່ໄວ້. ແລ້ວສຸດທ້າຍເຈົ້າກໍໄດ້ແບບນີ້. ອັນນີ້ຈະເປັນວິທີໜຶ່ງເດີ້ ຟັງດີໆເດີ້. ວິທີໜຶ່ງຫັ້ນສຸດແລ້ວແຕ່ເຈົ້າເນາະ ລະບາຍນີ້ນ້ອຍໃຫຍ່ບໍ່ໄດ້ກ່ຽວກັນເດີ້ ເຮັດໃຜເຮັດມັນ. ອະທິບາຍແບບຄົນສະຫຼາດໆໃຫ້ເນາະ ໃຫ້ທຸກຄົນເລີ່ມເຂົ້າໃຈງ່າຍ. ສຸດທ້າຍ ວິທີທີສອງ ເຈົ້າບໍ່ຕ້ອງເຮັດຫຍັງ ເຈົ້າບໍ່ຟ້າວເຮັດຫຍັງເລີຍ. ພຽງແຕ່ເຈົ້າເອົາໂຕນີ້ເນາະ ເອົາໂຕນີ້ເດີ້ ຫຍິບຕໍ່ກ່ອນຫວາ ຫຍິບຕໍ່ກໍຫຍິບຕໍ່ເນາະ. ເຈົ້າເອົາໂຕນີ້ ຫຍິບຕໍ່ໂຕນີ້ກ່ອນເນາະ. ແລ້ວເວລາທີ່ເຈົ້າຫຍິບຕໍ່ນົມຊ່ວງນີ້ ມັນກໍຂຶ້ນກັບວ່າເຈົ້າເອົາເລິກ ເອົາສູງຈາກນົມໂຕນີ້ຫຼາຍບໍ່ ເລິກຫຼາຍບໍ່. ຖ້າເຈົ້າເອົາໃກ້ນົມ ມັນກໍຈະປຸ້ງໄວ ມັນກໍຈະປຸ້ງໄວ. ແຕ່ຖ້າເອົາສູງ ອັນນີ້ມັນກໍຈະລຽບໄດ້ຫຼາຍເນາະ ມັນຈະລຽບໄດ້ຫຼາຍ. ແລ້ວເຈົ້າໄປຕໍ່ຜ້າມຸ້ງໄດ້ລະ ເຈົ້າຕໍ່ໂຕນີ້ໄດ້ລະ. ໃຫ້ເຈົ້າເອົາແພມຸ້ງເນາະ. ດຽວຕັດແພມຸ້ງມາສາທິດກ່ອນ. ຕົວຢ່າງເຈົ້າເອົາມາຖູ ອັນນີ້ມັນຊິເຕັມແຜ່ນ ມັນຊິເປັນຄືຈັ່ງຊີ້ຢູ່ອີກຟາກໜຶ່ງ. ແລ້ວມັນມີຜ້າມຸ້ງຢູ່ແລ້ວຊັ້ນທີໜຶ່ງເດີ້ ມັນມີຢູ່ແລ້ວຊັ້ນທີໜຶ່ງ ແຕ່ຊັ້ນທີສອງນະ ເຈົ້າກໍເຊື່ອງຈັ່ງໃດກໍໄດ້ເນາະ. ຖ້າເຈົ້າມີຫຼາຍ ເຈົ້າກໍເຮັດຈັ່ງຊີ້ເລີຍ. ໝາຍຄວາມວ່າເຈົ້າມີຜ້າມຸ້ງແລ້ວຊັ້ນທີໜຶ່ງ ຊັ້ນທີສອງແມ່ນເຈົ້າທົບແພຜ້າມຸ້ງໂຕນີ້ນະ ທົບແບບກວ້າງໆຈັ່ງຊີ້ ແລ້ວກໍເອົາມາເຮັດຈັ່ງຊີ້ເລີຍ ໃຫ້ກາຍເສື່ອໄໝເນາະ ກາຍເສື່ອໄໝໂຕນີ້ມາ ໂດຍໂຕນີ້ພັບເປັນຊື່ເລີຍ ເປັນຊື່ຈັ່ງຊີ້ເລີຍ ເຫັນບໍ່? ແລ້ວເຈົ້າກໍຖູເນາະ ທາຖູ ທາຖູທຸກຢ່າງຈັ່ງຊີ້ ແລ້ວເຈົ້າກໍເນົາຄໍໄປອີກຂ້າງໜຶ່ງໃດ໋ ເນົາໄປຮອດອີກຂ້າງໜຶ່ງ ເນົາ ພວກອັນນີ້ກໍເນົາ. ສຸດທ້າຍເຮົາເບິ່ງໄປລະ ມັນຈະລຽບເລີຍ ໂດຍທີ່ບໍ່ເຫັນໂຕເກີຍມານີ້ນະ ເຮົາຈະບໍ່ເຫັນໂຕເກີຍນີ້ນະ ໂຕທີ່ມັນເກີຍມາ ແຕ່ບໍ່ເຫັນຫຍິບຢູ່ນີ້ເລີຍເນາະ ໂດຍທີ່ເບິ່ງແລ້ວເປັນຊັ້ນໜຶ່ງລວດໄປເລີຍ ແຕ່ບ່ອນນີ້ມັນກະທົບ ມັນບໍ່ໄດ້ຫຍິບເນາະ. ແລ້ວສຸດທ້າຍເຮົາກໍໄດ້ແບບນີ້. ທຸກຄົນເຂົ້າໃຈບໍ່? ຖ້າເຂົ້າໃຈພິມວ່າເຂົ້າໃຈໃຫ້ແດ່. ວິທີນີ້ທຸກຄົນຕ້ອງຄ່ອຍໆລູດ ຄືເວລານີ້ເຈົ້າໄດ້ຈັ່ງຊີ້ເນາະ ມັນຈະມີເຕັມແຜ່ນເດີ ມັນບໍ່ໄດ້ງ່າຍຄືດັ່ງທີ່ຊິສາທິດເດີ. ຖ້າຜູ້ໃດເຮັດຈັ່ງຊີ້ນະ ເຮົາກໍ ເລື່ອງເຮົາຈະເກີຍຈາກແພໄໝໂຕນີ້ລົງມາເທົ່າໃດບໍ່ຮູ້ ແລ້ວໂຕນີ້ເຈົ້າຊິເອົາແບບ ຖ້າເຈົ້າຊິວາງດ້ວຍຊື່ ໂຕນີ້ມັນຊິຕົກຢູ່ໃສ ບໍ່ກ່ຽວ ບໍ່ກ່ຽວເລີຍເນາະ. ຖ້າເຈົ້າຊິລົງມານີ້ ໝາຍຄວາມວ່າເຈົ້າຕ້ອງໄດ້ໂຄ້ງ ໂຕນີ້ເຈົ້າຕ້ອງ ສຳລັບບ່ອນທີ່ເຮົາທົບໂຕນີ້ ເຈົ້າຕ້ອງອາໄສກັນໂຄ້ງ ແລ້ວມັນຊິຍາກໃຫ້ເຈົ້າເນາະ. ຄັນຊັ້ນເຮົາຈະເຮັດແບບງ່າຍໆ ເກີຍມາແບບຊື່ໆ ລຽບໆ ຫຼູໆ ຈັ່ງຊີ້ ແລ້ວກະບໍ່ຕ້ອງຂຶ້ນຫຸ່ນເດີ ບໍ່ຕ້ອງຂຶ້ນຫຸ່ນກໍໄດ້ ເອົາມາແປະຈັ່ງຊີ້ ແລ້ວກະທາຖູ ທາຖູໃສ່ມັນເນາະ. ແລ້ວກະສຸດທ້າຍ ທ້າຍສຸດເນົາ ເພາະຊ່ວງນີ້ມັນຍັງລຽບຢູ່ ເພາະວ່າມັນຍັງບໍ່ ມັນມີຢູ່ນົມນີ້ນະ. ແຕ່ໃຫ້ທຸກຄົນເຂົ້າໃຈວ່າມັນເປັນຜ້າມຸ້ງ ມັນຈະຍືດ ມັນສາມາດຍືດໄດ້ ແລ້ວເຮົາຈະເອົາແພສະຫຼຽງເນາະ ເຮົາຈະເອົາແພສະຫຼຽງຈັ່ງຊີ້ ແລ້ວມັນຈະເຕັມແຜ່ນເນາະ ແລ້ວກໍເນົາຄໍອີ່ຫຍັງກັບມັນໝົດ ແລ້ວໃຫ້ເຈົ້າກໍຕັດອ້ອມມັນຈັ່ງຊີ້ໝົດເນາະ. ຕົວຢ່າງເດີ ຕົວຢ່າງວ່າມັນເຕັມແຜ່ນເນາະ ເຈົ້າກໍເຮັດຈັ່ງຊີ້ ແລ້ວສຸດທ້າຍເຂົາໃສ່ແບບມັນຊິເຫັນ ເຫັນຜ້າມຸ້ງໂຕນີ້ເກີຍກັບເສື້ອຜ້າໄໝຈັ່ງຊີ້ ແບບ ອຸ້ຍ ອີ່ຫຍັງວະ ເຮັດທ່າໃດບໍ່ເຂົ້າໃຈຫັ້ນນະ. ຜ້າມຸ້ງຕ້ອງໄດ້ໃສ່ສອງຊັ້ນບໍ? ຫຼາຍຊັ້ນເນາະ ຈັກຊັ້ນກໍໄດ້ ສຸດແລ້ວແຕ່ຜ້າມຸ້ງມັນບາງ ມັນໜາ ມັນບໍ່ອັນຈັ່ງຊີ້ຈັ່ງຊັ້ນ ສຸດແລ້ວແຕ່ເຈົ້າເນາະ. ແຕ່ວ່າເຮົາຕ້ອງມີຢູ່ແລ້ວຊັ້ນໜຶ່ງເປັນຕົວປະຄອງ ຊັ້ນໜຶ່ງເປັນຕົວປະຄອງ ມີການຫຍິບຕໍ່ປົກກະຕິ ແຕ່ວ່າຊັ້ນໂຕນີ້ມີແຕ່ເຈົ້າທົບມາ ແລ້ວກໍມາທາຖູໃສ່ມັນແຫຼະ ທາຈົນເລກອອກເນາະ ທາຈົນຖືກເລກພຸ້ນແຫຼະ ໂຕໃດເລກແມ່ນແລ້ວກໍຈັດການໃສ່ມັນໂລດເນາະ. ເມື່ອກີ້ເຮັດທ່າໃດລະ? ທາຖູ ທາຖູຈັ່ງຊີ້ແລ້ວກໍໜາວເລີຍເນາະ. ຕົວຢ່າງມັນຖ້າ ອັນນີ້ມັນສະຫຼຽງດອກ ຕົວຢ່າງວ່າໝູ່ເພິ່ນບໍ່ຕ້ອງເຮັດຫຼວມໆດອກ ເຮັດຫຼວມໆມັນອັນຕະລາຍ ເຮັດແບບພໍດີໄປກັບ ຕົວຢ່າງມັນມີໂນນ ມັນມີໂນນນົມຫຍັງຈັ່ງຊີ້ ກໍເຮັດເປັນຈັ່ງຊີ້ໃສ່ມັນໂລດ. ແລ້ວເວລາເຮົາໃສ່ນະ ມັນມີການຈັບຄໍ ຈັບໄຫຼ່ ຈັບພວກອັນນີ້ ແລ້ວມັນກໍຊິດຶງໂຕໄປນຳ ມັນກໍຊິດຶງໂຕໄປຢູ່. ແຕ່ຖ້າຜູ້ໃດຍັງຢ້ານແບບມັນໜີປະຫົວ ເຮົາກໍບາງເທື່ອເຮົາອາດປັກໝຸກບໍ ເຮົາອາດຈະລັກສອຍຈິກໆໆໃສ່ມັນບໍ ຫຼືວ່າກໍພະຍາຍາມບໍ່ໃຫ້ມັນເໜັງໄດ໋ ດຽວມັນກໍຊິເໜັງໄດ໋ ເພາະວ່າຖ້າເຮົາບໍ່ມີແນວຈັບຢູ່ນີ້ເນາະ ເພາະນົມອັນນີ້ມັນເລີ່ມປຸ້ງແລ້ວເດ້ເນາະ ເພາະນົມອັນນີ້ມັນເລີ່ມປຸ້ງແລ້ວ ດຽວມັນຊິຍຸບຂຶ້ນເທິງຫັ້ນນະ ເຮົາກໍຊິມີການຈັບຊ່ວຍບາງຢ່າງເນາະ ດຶງໆໃສ່ມັນ. ມັນມີຫຼາຍວິທີໃຫ້ທຸກຄົນເລືອກເລີຍວ່າເຮົາຈະໃຊ້ວິທີໃດເດີ. ສະຫຼຸບວ່າເສື້ອໂຕນີ້ກໍຈົບຂ່າວເນາະ ແລ້ວແມ່ນໃຜວະຍັງຖາມໂຕນີ້ມາຊິກໍຍັງ.